ພິທີຮັບທຸງໄຊນຳໜ້າຂະບວນແຂ່ງຂັນສີບຸກຂອງຮາກຖານຊາວໜຸ່ມ ພະແນກໂຍທາທິການ ແລະ ຂົນສົ່ງແຂວງຊຽງຂວາງ ໄດ້ຈັດຂຶ້ນໃນວັນທີ 4 ມີນາ 2020 ນີ້ ຢູ່ທີ່ສະໂມສອນພະແນກດັ່ງກ່າວ ໂດຍການເປັນປະທານຂອງສະຫາຍ ສີສົມພອນ ແກ້ວຈັນທະວົງສາ ເລຂາຮາກຖານຊາວໜຸ່ມພະແນກໂຍທາທິການ ແລະ ຂົນສົ່ງແຂວງຊຽງຂວາງ, ເປັນກຽດເຂົ້າຮ່ວມຂອງສະຫາຍ ສົມພອນ ສີອະໄພ ກຳມະການພັກແຂວງ, ເລຂາພັກ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຊຽງຂວາງ, ມີຜູ້ຕາງໜ້າຈາກຄະນະບໍລິຫານງານຊາວໜຸ່ມແຂວງ, ບັນດາເລຂາຊາວໜຸ່ມທີ່ຂຶ້ນກັບພະແນກໂຍທາທິການ ແລະ ຂົນສົ່ງແຂວງຊຽງຂວາງ ພ້ອມດ້ວຍສະມາຊິກຊາວໜຸ່ມເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ສີສົມພອນ ແກ້ວຈັນທະວົງສາ ໄດ້ຂຶ້ນຜ່ານບົດສະຫຼຸບຈັດຕັ້ງປະຕິບັດຂໍ້ແຂ່ງຂັນສີບຸກ ໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ, ເຊິ່ງໄລຍະຜ່ານມາ ຄະນະພັກຮາກຖານຊາວໜຸ່ມ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດ, ບັນຫາສຳຄັນນຳພາສະມາຊິກຊາວໜຸ່ມເຂົ້າຮ່ວມເຊື່ອມຊຶມເອກະສານທີ່ສຳຄັນຂອງພັກຂອງຊາດວາງອອກຢ່າງເປັນປົກກະຕິ, ເຮັດໃຫ້ສະມາຊິກຊາວໜຸ່ມທຸກສະຫາຍ ມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ປະຕິບັດລະບຽບກົດໝາຍຂອງລັດ, ມີນ້ຳໃຈສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນ, ພ້ອມກັນປະຕິບັດໜ້າທີ່ວຽກງານວິຊາສະເພາະທີ່ໄດ້ຮັບມອບໝາຍໃນຂອບເຂດຕົນເອງຮັບຜິດຊອບ ຢ່າງມີຄວາມຮັບຜິດຊອບສູງ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້, ເຊິ່ງສະແດງອອກຜົນງານໃນຫຼາຍໆດ້ານ, ເປັນຕົ້ນແມ່ນໄດ້ຮັບໃບຍ້ອງຍໍບຸກຄົນດີເດັ່ນໃນທຸກໆປີ, ໄດ້ຮັບໃບຢັ້ງຢືນເປັນໜ່ວຍສີບຸກ ແລະ ຮາກຖານສີບຸກຕິດຕໍ່ກັນ 3 ປີຊ້ອນ. ພ້ອມດຽວກັນນີ້ຍັງໄດ້ນຳພາຂະບວນການຊາວໜຸ່ມ ສ້າງຂະບວນການອອກແຮງງານ, ແຂ່ງຂັນສິລະປະ ແລະ ຮັບໃຊ້ງານບຸນສຳຄັນຂອງພັກຂອງຊາດຢ່າງເປັນຂະບວນຟົດຟື້ນ, ເພື່ອເຫັນໄດ້ຜົນງານດີເດັ່ນໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ຈຶ່ງໄດ້ຕົກລົງມອບນາມມະຍົດທຸງໄຊນຳໜ້າຂະບວນການແຂ່ງຂັນສີບຸກ ໃຫ້ຮາກຖານຊາວໜຸ່ມພະແນກໂຍທາທິການ ແລະ ຂົນສົ່ງແຂວງຊຽງຂວາງ ເພື່ອເປັນກຳລັງໃຈໃຫ້ສະມາຊິກຊາວໜຸ່ມທຸກສະຫາຍ ໃນການສຸມໃສ່ຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດໃນຕໍ່ໜ້າ. ໂອກາດດຽວກັນນີ້ ສະຫາຍ ສົມພອນ ສີອະໄພ ໄດ້ໃຫ້ກຽດໂອ້ລົມ. ກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຄະນະຊາວໜຸ່ມ ກໍຄືສະມາຊິກຊາວໜຸ່ມທຸກສະຫາຍ ຍາດມາໄດ້ໃນໄລຍະຜ່ານມາ, ພ້ອມຍັງໄດ້ເນັ້ນໜັກໃຫ້ທຸກສະຫາຍຈົ່ງພ້ອມກັນຮັກສາມູນເຊື້ອ, ເພີ່ມທະວີສູ້ຊົນຮັກສານາມມະຍົດຊາວໜຸ່ມສີບຸກໃນແຕ່ລະສະໄໝ